ະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງພິຊານໃນລ້ອງສາເດີ. ມື້ນີ້ເນາະທຸກຄົນ, ກິກຊິພາທຸກຄົນມາຣີວິວເບິ່ງສວນຂອງນ້ອງກຸກກິກເອງເນາະທຸກຄົນເນາະ ວ່າເປັນແນວໃດແດ່ລະທຸກຄົນ. ຫຼັງຈາກແລ້ວບຸນບ້ານ ໄກ່ແມ່ຕຸຍເບິດລະບໍ່? ທຸກຄົນ, ມື້ນີ້ກິກກີດຕາໄປໂຮງຮຽນ ແລ້ວມັນເລີ່ມຂາດໄປເບິດລະ ເພາະວ່າຄັນຕາ ແລະ ສີດຕາ. ກໍຄືຕອນນີ້ແມ່ຫັ້ນນະໄປເອົາອັນໄມ້ໄຜ່ມາເພື່ອທີ່ຊິສານແຕະອ້ອມມັນ ເພາະວ່າແຕະໃຫ້ມັນເກົ່າລະ. ອັນນີ້ແມ່ນໄມ້ທີ່ແມ່ຜ່າມາລຽບຮ້ອຍເລີຍແມ່ນບໍ່ແມ່? ຜ່າມາຈາກສວນລຽບຮ້ອຍເລີຍແລ້ວເນາະທຸກຄົນ. ແລ້ວອັນນີ້ກໍຈະເປັນອັນໄມ້ທີ່ຊິເຮັດເປັນຄັນແນວນີ້ຫັ້ນນະ, ຄັນທີ່ເພິ່ນຊິດາມແຕະຫັ້ນນະ. ນີ້ເຮັດອອກມາແລ້ວກໍຊິໄດ້ລັກສະນະປະມານນີ້ເລີຍ. ອັນນີ້ແມ່ນແມ່ຕູ້ຊີເຮັດແມ່ນບໍ່ແມ່? ອັນນີ້ແມ່ນແມ່ຕູ້ຊີສານໃຫ້ໝົດເລີຍ. ປ້າດ ແມ່ຕູ້ນີ້ຕື່ນປະໂລ ອອກຈາກບ່ອນນອນປຶບ ແມ່ຕູ້ມາສານແຕະເລີຍທຸກຄົນ. ຢູ່ເໜືອເຮືອນແຫຼະ. ນີ້ ອັນນີ້ກໍເລີ່ມຜ່າໄມ້ເພື່ອຊິເອົາສານອີກ. ເອົາອີກຈັກອັນນີ້ແມ່? ເອົາເສື້ອທາງຕີນມັນຫວາ? ເກີບມານີ້ແມ່ ເກີບມາໃຫ້ກິກນີ້ດູ. ເບິ່ງມັນແຕ່ງໂຕແມ່ ແມ່ເບິ່ງມັນແຕ່ງໂຕແມ່ ແມ່ເບິ່ງມັນແຕ່ງໂຕ ຄືແຕ່ງໂຕງາມແທ້ນະ. ປາດ ເບິ່ງເດີ ເບິ່ງເດີ ຜູ້ນາເຊັກຊີ. ເກີບໄປນອນນາບໍ? ເວາະ ເປັນໃດເກີບຈຶ່ງໄປນອນນາ? ເກີບໄປນອນນາຫັ້ນເປັນແນວໃດ? ເກີບໄປນອນນາຫັ້ນນະ ບໍ່ເຫັນໂຕຜີເດ້ຫວາ? ບໍ່ມີ. ມື້ແລງຊິໄປອີກ? ເອົ້າ ມື້ແລງຄືໄປ? ປາດຕີນ ມຶງກໍບໍ່ໄດ້. ເປັນໃດຄືໄປ? ບໍ່ຢາກໄປ. ປາດ ຕີນເກີບຄືງາມແທ້ຮະ? ບໍ ຕີນກໍດຳດຳ ຕີນກໍດຳດຳ. ເອົ້າ ມື້ແລງເກີບຊິໄປນອນນາຊ້ຳ. ໄປອີກ ໄປເລີຍ ເລີຍ ເລີຍ ໄປເບິ່ງ ໄປ ໄປເບິ່ງສວນເອື້ອຍກິກນຳເອື້ອຍກິກໄປ. ແລ້ວທຸກຄົນ ຊິພາທຸກຄົນເຂົ້າໄປເບິ່ງສວນລົກໄກ່. ປະເທດລາວເພິ່ນຮ້ອງວ່າລົກໄກ່ເດີ ແມ່ນບໍ່ວະ? ເພິ່ນຮ້ອງລົກໄກ່ ຫຼືວ່າຄອກໄກ່ນີ້ແຫຼະ. ເຮີ້ຍ ມີໝາກມ່ວງພ້ອມ. ຂອງເກີບກໍມີເນາະ ໝາກມ່ວງຢູ່ນາ. ມີຫວາ? ມີສີດາພ້ອມກໍ ມີສີດາແດ່. ຫຼາຍວ່າສີດາ? ແຕ່ວ່າມັນເອົາມາກິນມາກ. ທຸກຄົນ ກິກໄດ້ໄປສ້າງພຶດຕິກຳອີກລະ. ກິກເຮັດຂາຕົວເອງພິກອີກແລ້ວທຸກຄົນ. ກະດູກອອກຫຼາຍສຸດມື້ນີ້ນະ. ກາງເກງແມ່ນັ້ນເລີຍ. ມັນຕິດກາງເກງແມ່ ກະດູກອອກນະ. ເກີບເຫັນບໍ່? ມັນກະດູກອອກບັກຫຼາຍໆທຸກຄົນ. ກະດູກອອກບັກຫຼາຍໆ. ເຮົາຢາກໄປໂຮງໝໍ ຖ້າແມ່ພາໄປຢູ່. ຢາກໄປໂຮງໝໍ ຖ້າແມ່ພາໄປຢູ່. ນີ້ ແມງ ມັງໂກ້ ໝາກມ່ວງອັນເດີລະກໍ ແມງໂກ້ ໝາກມ່ວງອັນເດີລະ. ປາດ ຢ່າຈັບເດີ ຢ່າຈັບເອີຍ. ເກີບຈັບໝາກມ່ວງ ຢ່າຈັບ ຈັບແລ້ວມັນຊິຫຼົ່ນ. ອໍ ນີ້ໝາກມ່ວງ. ໂຕນີ້ກໍເຍີະກະເຕີກະປາດເກີບ ນີ້ກໍບັກເຍີະເກີບ. ວ້າວ ນີ້ ໂອ້ ໝາກມ່ວງ ນີ້ ນີ້ ກິນໄດ້ບໍ່? ຍັງບໍ່ໄດ້ ເກີບຢ່າຟ້າວຈັບມັນເດີ ມັນຫຼົ່ນ ເຮົາບໍ່ໄດ້ກິນຈັກໜ້ອຍຊ້ຳກໍ. ນີ້ ອັນນີ້ແດ່ ອັນນີ້ຍັງນ້ອຍເນາະ ອັນນີ້ເນາະ. ປາດ ມີແຕ່ໜ່ວຍເຍີະໆ. ມີຈັກໜ່ວຍວະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໜ່ວຍ ເຈັດໜ່ວຍ ແປດ ເກົ້າ 10 11 ໜ່ວຍ. ມີທັງໝົດ 11 ໜ່ວຍຕົ້ນນີ້ນະ. ຕົ້ນໝາກມ່ວງ. ໂອ້ ມັນຫຼົ່ນທຸກຄົນ ເບິ່ງມັນເນົ່າ. ໝາກລຳໄຍ. ປາດ ເອີ ເກີບເບິ່ງມັນຫຼົ່ນແມ. ໂອ້ ເກີບໜ່ວຍນັ້ນຫາກະຫຼົ່ນເດ້ຫັ້ນ. ຕາເສຍດາຍແທ້ວ່າ. ບໍ່ແມ່ນໜ່ວຍນີ້ນະ. ຟ້າລົມ ໂອ້ ຟ້າລົມ ຕາເສຍດາຍແທ້ວ່າ. ຟ້າລົມ ມາລົງ. ປາດ ໝາກມ່ວງຫຼົ່ນບັກຫຼາຍໆທຸກຄົນ. ຟ້າລົມ. ກິກລອງຊິມເບິ່ງເດີ. ຊິມເບິ່ງແມ. ຊິມ ເຊັດກ່ອນ ເຊັດກ່ອນ ເອົາພະຍາດອອກມາ. ຂິວເກີບໝາກມ່ວງອັນນີ້ນະ. ນີ້ກະດົມເລີຍເນາະ. ຕ້ອງກິນນະ ມັນສຸກ. ຕ້ອງກິນນະ ມັນສຸກ. ເຮີ້ຍ ປີນີ້ໜູມີມະມ່ວງກິນເດ້. ເປັນໝາກຍຳໄງ ມັນຊິໜ່ວຍໂຍກໆ ກໍທຸກຄົນ ໝາກມ່ວງອັນນີ້ນະ. ເຮົາເກີດມາກິນນຳໄດ້ໄໝ ໝາກມ່ວງຄັນເຍີນະ? ບໍ່ຮ້ອງກໍໄດ້ຕິ. ໄດ້ຮ້ອງຫວາ? ໂອ້ ໄປ. ຄັນກິ້ງຮ້ອງເກີດແລ້ວກໍຊິຍ່າງມາເອງເລີຍ. ອັນນີ້ກໍຕົ້ນໝາກມ່ວງຫະ. ມັນກໍເປັນດອກກໍ ແຕ່ມັນບໍ່ຈັບ. ນີ້ ມາເບິ່ງຄອກໄກ່ອີ່ແມ່ເດ້ ໄກ່ໂຍໆລະ ລະກໍເລີຍວ່າ ຖ້າປ່ອຍອອກມານອກນີ້ ມັນກໍຊິອອກເບິດ ເພາະວ່າຮົ້ວມັນກໍເປັນຈັ່ງຊີ້ເບິດລະເດ້ນີ້. ລະກໍເລີຍແມ່ກຳລັງສ້ານແຕະ ເພື່ອຊິຈັບໄກ່ໄປຕົ້ມ. ອ້າວ ບໍ່ແມ່ນເນາະ ເກີກໍມັກວ່າກິນຕົ້ມໄກ່ນີ້ ກິກບໍ່ມັກກໍ. ອັນນີ້ເດ້ ອູ້ ອັນນີ້ກໍມີໄກ່ຄືກັນຢູ່ຄອກນີ້ ບໍ່ມັກນະ. ໂອ້ ແມ່ ກິກຄືມີໄກ່ຫຼາຍແທ້ວະ ແມ່ເຕັມເລີຍ. ອັນຄອກອັນນີ້ຈົນວ່າເຕັມ ຄອກອັນນັ້ນກໍຈົນວ່າເຕັມ ແລ້ວກໍຢູ່ນອກອີກ ໄກ່ແມ່ກິກນະ ຫັ້ນນະ. ປາດ ຫຼາຍແທ້ວະໄກ່ນີ້ນະ. ເອົາເກີເນາະ ຫຶ ວ່າ ນີ້ແມ່ນຕົ້ນໝາກນາວ. ໄອ້ຕີມີອັນດຽວ ຕົ້ນໝາກນາວ. ມາໜໍ່ກໍໄອ້ຕານ. ໂອ້ ໄອ້ຕານຫຼາຍໜໍ່ເຕີບ. ອັນນີ້ມັນຊຸມໜໍ່ທີ່ແມ່ປູກໄວ້. ໂອ້ ໄອ້ຕານຫຼາຍໜໍ່ກໍໄອ້ຕານ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂອ້ ແປດໜໍ່ພຸ້ນນະ ແປດ ເກົ້າໜໍ່. ປ້າ ທຸກຄົນ ມີໜໍ່ເກົ້າໜໍ່ພຸ້ນນະ. ມັນຊິໃຫຍ່ຖິ້ມລ້າໆເດ້ນີ້ ຖ້າບໍ່ກິນນີ້ນະ. ແມ່ປ້າ ມັນຊິໃຫຍ່ຖິ້ມລ້າໆລະເດ້ນີ້ ໜໍ່ນີ້ນະ. ຮະ? ຫັກນຳ ຫັກໄປໃສ່ຂອງແມ່ປ້າຫັ້ນຫວາ? ນີ້ເດີ ເປີດແລ້ວເດີ ເອົາຂຶ້ນໄດ້ໄໝ? ເອົາໄປ ໄປ ໄປ. ຫັກກໍເປັນຈຳເດີ ເຫັນຫົວກິກເດີ. ໂອ້ ປົວມືໂກມັນກໍເຕັມຈອກລໍເລີຍເນາະ. ຄືຈຳໂພດ ຄືກໍລຸກຈົນຫັກບໍ່ໄດ້. ໂອ້ ເບິ່ງເດີ ເບິ່ງກິກເດີ. ອ້າວ ແມ່ ໝໍ້ມັນຈັບດີໆ ແມ່ ບໍ່ເຫັນປາກໍ. ປີຈັບຊ່ວຍ. ໂອ້ ເກີເມື່ອຍ. ຫື? ເມື່ອຍແລ້ວ ເມື່ອຍໄວແທ້. ມັນຮ້ອນຈົນກັດແຂ້ວ. ໂອ້ ເກືອບພໍແກງກໍ. ໜໍ່ອັນແລກທີ່ເອົາໄປແກງຕົວນີ້. ກໍຫຼາຍເທື່ອຢູ່ ປ້າກັບເອື້ອຍຕຸກກໍໄປແກງເທື່ອໜຶ່ງລະ. ແມ່ນຫວາ? ອ້າວ ແມ່ນຊິໄປໃສບັດນີ້? ຕັດນີ້ມັນອອກແລ້ວມັນຈັ່ງໂປ່ງ ເຂົາວ່ານະ. ຕັດອອກເລີຍ. ແນວນັ້ນແຫຼະ. ເຂົາຕັດຊອຍເອົາໝົດເນາະ. ແລ້ວຫົດທາງລຸ່ມມັນຫົດໃນລົດກໍບໍ່ອອກ ມັນສະພາບຫົດ. ແມ່ ຕົ້ນເຍີະໆນີ້ບໍ່ຕັດອອກຫວາ? ນີ້ ນີ້ເນາະ. ຊອຍອອກບໍ່ເຄີຍເຫັນໃບນ້ອຍມັນ. ານ້ຳໄປຫົດມັນຢູ່ບໍ່? ເນາະ ແນວອັນເຮົາເອົາຫ້ອງແນວ ຫ້ອງຊິໄອ້ຄົດກ່ອນເນາະ. ອາຕານ ນີ້ກ້າງໄມ້ໄຜ່ ຢູ່ຕົ້ນເຍີະໆນີ້ ຕັດຖິ້ມພ້ອມ. ມັນເປັນລຳແລກເລີຍແມ່ນບໍ່ແມ່ ໂຕເຍີະໆນີ້ນະ? ບໍ່ ລຳໃໝ່ ກໍມັນເປັນລຳໃໝ່ ແລກນີ້ເດ້ ນ້ອຍໆ. ຊິບໍ່ຕາຍບໍ່ຊະວະເນາະ? ມັນເຍີະໂພດ. ແມ່ນມັນເຍີະແຮງຫຼາຍ ພັດຕັດແຮງຕັດຍາກເນາະແມ່ເນາະ. ໃຊ່ ອັນນີ້ເຂົາຕ້ອງຕັດ. ອໍ ມ້ຽນຊະ ນີ້ເລີຍ ນີ້ ວ້າວ ໂອ້ຍ ເຈັບຕີນເລີຍທຸກຄົນ ຍ່າງໄປລະ ແສບນະ ຄືກະດູກຊິອອກນີ້ແຫຼະ. ໂອ້ຍ ແສບອະ ມັນຄືມັນບຸ້ນອອກມານີ້ແຫຼະ ຢ້ານໄດ້ຜ່າຕັດເດ້. ຕັດຢາງເອົາມື້ແລງ. ເມື່ອຄືນນີ້ແມ່ປ້າໄປນອນນຳແມ່ຫວາ? ບໍ່ໄຫ້ລະຫວາ? ບໍ່ໄຫ້ ມັນກິນນົມອີ່ມ ມັນບໍ່ໄຫ້ລະ ມັນອັນນັ້ນ ມັນມີແຕ່ອັນຖ່າຍແຕ່ຂີ້ນີ້ຊື່ໆນີ້. ບໍ່ໄຫ້ກໍເອື້ອໆອະໆ. ມື້ແລງອີ່ແມ່ບໍ່ແມ່? ປ່ຽນ ສິດເວນ ນີ້ໄດ້ບັກຫຼາຍໆເນາະ ພໍແກງຢູ່ກໍເນາະ. ເອົາໄປເອົາຢູ່ເຊີນໍອັນນີ້ນະ? ໂອ້ຍ ອາຈານໄປຫາອັນມື້ໄຟໄໝ້ປ່າ ອັນແມ່ ອັນປ້ານ້ອຍມາຫັ້ນເດ້ ລະໄຟລຸກຫັ້ນເດ້ ຈື່ໄດ້ບໍ່? ເອົ້າ ອີຕາກັບແມ່ມັນອັນຫັ້ນເດ້. ເອົາ ຕາກັບແມ່ໄປເບິ່ງວ່າໄມ້ສວນຢາງຫັ້ນເດ້ ນັ້ນແຫຼະເຂົາຈູດຫັ້ນແຫຼະ. ບໍ່ມີຄົນໄປຫາຫັ້ນບໍ່? ມີແລ້ວເນາະ ບໍ່ແມ່ນອາຈານເອົາ. ແສບຕີນນະ ຄືກະດູກຊິບຸ້ນອອກນີ້. ເຮັດຫຼັກຈັກປີ ໄມ້ອັນມານັ້ນໂດກກໍອັນນັ້ນ. ແລ້ວ ຂີ້ມັນຄືພອກມັນເຍີະລະ ນ້ອຍໆ. ໂອ້ ຜັກອັນນີ້ເປັນຊຸດອັນນັ້ນ ຜັກອັນເດີອັນນີ້ແມ່ ຜັກອັນເດີອັນນີ້ ສະອອນ ເຫື່ອສະອອນ ຜັກອັນເດີ ຜັກຂີ້ເຫື່ອນະ. ບາງຄົນເຂົາກິນບໍ່ຖືກ ເຂົາກໍວ່າຜັກຂີ້ເຫື່ອ ກິນມັນບໍ່ແມ່ນດອກ. ໄດ້ໄປມາແລ້ວວ່າ ໂອ້ຍ ອີນ້ອຍເປີດຮ້ານແລ້ວ ມັນໂທຫາ ກໍໄປເລີຍລະກູ. ອູ້ ຈະແມ່ນໄດ້ເຈີທີ່ເອົາອອກນະ ຕີນນີ້ນະ. ເອົາໄປ ລະໄປໃສ? ຄູນເຮົາເປີດ ເຮົາເປີດອັນນັ້ນລະເດີ ມາເຮັດເລັບເດີ. ບໍ່ດຶງໄປ ຕັ້ງຈະແມ່ນມາໄວ ເອົາ ຕັ້ງເຈີທ່າຢູ່. ປາດ ໜໍ່ອັນນີ້ອີ່ແມ່ນະ ງາມໆແຫຼະ. ມື້ແລງປ້າຊິແກງຫວາ? ຊິມາກິນ. ເຮົາເຮັດແກງໜໍ່ກິນເອງ ບໍ່ເປັນຕາກິນ. ອີ່ເຂັມຈົນຄືນ. ສູ້ໆ. ໄປ ເຮົາກັບເຮືອນເຮົາບາດນີ້. ທ້ອງຟ້າແມ່ ທ້ອງຟ້າແຕກລາຍ ງາມບໍ່? ທ້ອງຟ້າແຕກລາຍ. ເປັນເຮືອນເພິ່ນວ່າຄືແດນຄັກແທ້ຫຶ. ກິກເຕັ້ນນີ້ຊິເຮັດແນວເດີນີ້ ຊິຮັບຜິດຊອບບໍ່ ຖ້າກິກເຕັ້ນນີ້? ນີ້ກໍຄືແມ່ຕູ້ຊິ ຕູ້ຄືບໍ່ເສີເກີບ ມັນຊິບາດຕີນ. ຕູ້ເອີຍ ຕູ້ຄືບໍ່ເສີເກີບແດ່? ຢ້ານມັນບາດຕີນຫວາ? ຕີນດ້ານແລ້ວແຫຼະເນາະ ເຖົ້າແລ້ວເນາະ. ນີ້ ຊີວິດຂອງແມ່ຕູ້ສີ ຕ້ອງເຮັດວຽກ ຫຼິ້ນລົດ ຫາເງິນຊື້ນົມໃຫ້ລູກ. ເອົາ ບໍ່ແມ່ນເນາະ ລູກແມ່ຕູ້ເຖົ້າແລ້ວເນາະ. ນີ້ ແມ່ຕູ້ກະ ແມ່ຕູ້ກະບັກມັນໆ ແມ່ຕູ້ນະ. ຕະກີ້ນີ້ແມ່ຕູ້ບໍ່ໄດ້ສາດແຕະຂາຍຫວາ? ສາດເຮັດເຮືອນເຮັດຊານ. ແຂງມາກ. ຮະ? ຝາໄຫຼສອງຊານ. ເອີ ຝາຊານແນວເດີ ຄືເຮືອນຕູ້ຂ້ອງຫັ້ນຫວາ? ຢູ່ບ້ານເຮົາເຮັດຮົ້ວເຮັດສວນກໍເອົາແຕະນີ້ແຫຼະມາເຮັດເນາະ ບໍ່ໄດ້ລົງທຶນເນາະ. ແມ່ຕູ້ຕີອັນນີ້ມັນເຂົ້າກັນໄໝ? ກິກບໍ່ຮູ້ສານກໍທຸກຄົນ. ຕອນນັ້ນນັ້ນເຮືອນກິກອ້ອມດ້ວຍແຕະກໍ ຍັງບາງເຮືອນນີ້ເຂົາກໍຍັງເອົາແຕະອ້ອມທຸກຄົນ. ໃນເຮືອນຫຼັງນັ້ນເດ ເພິ່ນຍັງເອົາແຕະອ້ອມເດ ເຮັດເປັນ ອີແມ່ພາບໍ່ຊື້ດຽວ ແບບວ່າເພິ່ນເອົາແຕະຫັ້ນສານເປັນຮົ້ວຢູ່ ເຮືອນນີ້ກໍຍັງມີຢູ່ ຮົ້ວທີ່ເຂົາເຮັດສວນເຮືອນກິນ. ແຕ່ວ່າຊ່ວງນີ້ຫັ້ນເຂົາເຈົ້າເຮັດໄມ້ແນວນີ້ເບິດລະ ໄມ້ອັນນີ້ເປັນອີ່ພໍ່ເປັນຄົນແລກເລີຍທີ່ໄປຫາໄມ້ອັນນີ້ມາເຮັດ. ນີ້ເຂົາພາກັນເສີໄມ້ອັນນີ້ເບິດລະ ເອີ ນີ້ ເອົາໄມ້ອັນນີ້ມາເສີຄືພໍ່ກິກເບິດລະເດ້. ເຮືອນກິກກໍເສີອັນນີ້ຄືກັນເດ້ ແຕ່ວ່າມັນເກົ່າລະ ດົນລະອັນນີ້ ຕັ້ງແຕ່ແມ່ກິກເຮັດສວນໄກ່ກວ້າງໆພຸ້ນ. ອັນນີ້ບໍ່ກວ້າງ ອັນນີ້ແມ່ນອັນດອກໄມ້ ດອກເຂັມ ຢູ່ແຖວແຄມບ້ານ. ວ້າວ ໂຕແມງແຄງ ໂອ້ຍ ແມງແຄງ ວ່າມັນມີແມງແຄງຢູ່ນີ້. ໂອ້ຍ ນີ້ແມງແຄງ ອ້າວ ແມງແຄງຫຼາຍແທ້ວະ. ນີ້ ຕອນນັ້ນແຖວນີ້ເປັນແຕະເບິດເດ້ ແຕ່ວ່າເຂົາເຈົ້າ ມັນເກົ່າລະ ເຂົາເຈົ້າກໍເລີຍບໍ່ໄດ້ແປງເລີຍ ເພາະວ່າຊົ່ວຊິມາເສຍເວລາສານແຕະອີກ ມັນບໍ່ແມ່ນງ່າຍໆ ເພາະວ່າບໍ່ວ່າງນີ້. ອັນນີ້ເປັນຮົ້ວອັນນັ້ນເບິດແຫຼະ. ຮະ ເພາະໝາກລຳໄຍເປັນໝາກລະທຸກຄົນເດ້ ກິນໄດ້ແລ້ວນີ້ ມັນເປັນໝາກລະ. ຕອນນັ້ນຈົນວ່າເຫຼືອງຈົນເຕັມເດ້ ໂອ້ຍ ເຕັມເລີຍເດ້ ຕົ້ນນີ້ນະ. ນີ້ດອກມັນງາມແທ້ວະ. ນີ້ ນີ້ເຕັມເລີຍ ປາດ. ເອົາແມ່ຊິໄປໃສອີກ? ເອີ ອັນນີ້ໃສ່ວ່າວໄວ້ດີ ກະສາມສີ່ ນີ້ ທີ່ຈັກໜ້ອຍກິກຊິໄປໜຶ້ງເຂົ້າລະທຸກຄົນ. ກິກເຈັບຕີນລະ ກິກບໍ່ຍ່າງລະບັດນີ້ນະ. ນີ້ ແມ່ຕູ້ຊີກະສານແຕະໄປເລື້ອຍໆ ເພື່ອທີ່ຊິແປງຄອກເປັດຄອກໄກ່ໃໝ່ທຸກຄົນ ເພາະວ່າຄອກເປັດຄອກໄກ່ເກົ່າຫັ້ນມັນເກົ່າເຮງລະເນາະຕູ້ເນາະ. ເຮີ້ ເອີ ນີ້ ແມ່ຕູ້ນີ້ໝັ່ນເດີທຸກຄົນ ຕູ້ຊີນີ້ເຮັດວຽກເປັນໜ້າເປັນຕາເດ້ເນາະ. ຕີມັນເຂົ້າເດ້ ຕີທາງຂ້າງມັນເຂົ້າເດ້. ນີ້ ກິກບໍ່ຄ່ອຍຮູ້ສານປານໃດ ແຕ່ກະພໍໆໄດ້ຢູ່ ແຕ່ກະບໍ່ເຖິງກັບວ່າຊິໃຫ້ກິກສານເປັນມື້ເປັນເວັນນີ້ ກິກເຮັດບໍ່ໄດ້. ແຕະນີ້ປຸກເຮືອນກະໄດ້ເດ້ເນາະ. ໂອ້ຍ ມືຟາດເດ. ຂຶ້ນໄປພຸ້ນ. ກິກກະຍັງບໍ່ຮູ້ ເປັນນຳພໍ່ແມ່ບໍ່ເຄີຍເຮັດບໍ ຫຼືວ່າເຮັດອັນໃດກະບໍ່ຄ່ອຍເກັ່ງຫັ້ນແຫຼະ. ເພິ່ນກະເຄີຍເຮັດຫັ້ນແຫຼະ ແຕ່ວ່າເອົາຂີ້ຄ້ານໜ້ອຍໜຶ່ງ. ເອົາໝັກໜ້ອຍໜຶ່ງ. ໄປທຸກຄົນ ດຽວຄລິບນີ້ກິກໄປກ່ອນເດີ ເຈີກັນກັບກຸກກິກໃນຄລິບໜ້າ. ຄລິບນີ້ກິກໄປກ່ອນ ກິກໄປເຮັດວຽກກ່ອນ ຍ່າງເລາະຖ່າຍຄລິບບໍ່ໄດ້ແລ້ວ ເຈັບຕີນແຮງແລ້ວ ພີ່ໆ ເອັຟຊີ. ພີ່ໆ FC ມີຄຳແນະນຳໃຫ້ກິກບໍ່ວ່າຕ້ອງເຮັດແນວໃດກະດູກມັນຈຶ່ງຊິບໍ່ຄືແຮງປານມັນ. ມື້ເຊົ້ານີ້ກິກໄປໂຮງຮຽນລະ ກິກຍ່າງມາລະກິກຜະລິດຜັກເຮືອນ ຜະລິດຄ່ອຍໆ ເດ້ ກະດູກອອກຫຼາຍແທ້ລະວັນນີ້. ໄປ ຄລິບນີ້ກິກໄປກ່ອນທຸກຄົນ ເຈີກັນຄລິບໜ້າ ບາຍບາຍ. ອຸ້ຍ ເຄສໂທລະສັບໜູພັງອີກແລ້ວ.